ຜູ້ໃດທີ່ເທຣດບໍ່ມີກຳໄລ ມາເບິ່ງຄລິບຂ້ອຍເປັນແນວທາງໄດ້. ມື້ນີ້ຂ້ອຍຈະມາເທຣດປັນພອດ ເຊິ່ງງົບ 300 ປາຍ. ທີ່ຈິງມື້ນີ້ມີກຳໄລເນາະ, ດຽວຈະເປີດກຳໄລໃຫ້ທຸກຄົນເບິ່ງ. ມື້ນີ້ເຮົາໄດ້ກຳໄລມາ 163 ດອນເນາະ, ແຕ່ວ່າມື້ນີ້ຈະມາປັນພອດຕໍ່. ເຊິ່ງວິທີການເທຣດກະບໍ່ຍາກເນາະທຸກຄົນເນາະ, ຖ້າວ່າເຮົາເຂົ້າໃຈເຖິງວິທີການໃຊ້ເທັກນິກອິນດິເຄເຕີຂອງ Moving Average ລວມກັບການໃຊ້ແນວຮັບແນວຕ້ານເປັນ, ການເບິ່ງແນວໂນ້ມຂອງຕະຫຼາດມັນອອກເນາະ. ເຊິ່ງມື້ນີ້ລາຄາບິດຄອຍລົງມາອີກຄັ້ງໜຶ່ງເນາະ, 112,000 ໂດລາ. ເມື່ອວານຂຶ້ນ 114,000 ເນາະ, ແຕ່ມື້ນີ້ລົງລົງມາອີກແລ້ວ. ໂອເຄ, ສະນັ້ນກ່ອນທີ່ເຮົາຈະເຂົ້າໄປເທຣດ, ສິ່ງໜຶ່ງທີ່ຢາກຈະໃຫ້ທຸກຄົນໄດ້ເຂົ້າໃຈຄືການທີ່ເຮົາເທຣດ ບໍ່ແມ່ນວ່າເຮົາເທຣດເກັ່ງແລ້ວເຮົາຈະມີກຳໄລ. ສິ່ງທີ່ສຳຄັນຄືເຮົາຕ້ອງບໍລິຫານເງິນໃຫ້ມັນໄດ້. ຕົວຢ່າງວ່າຂ້ອຍມີພອດ 300 ຖ້າຂ້ອຍບໍລິຫານພອດ 300 ນີ້ບໍ່ໄດ້, ຂ້ອຍກໍຈະເຈັ້ງໄປກັບຕະຫຼາດຄືກັບແຕ່ລະຄົນທີ່ເຂົ້າມາເລີຍ. ແຕ່ກັບການຖ້າບໍລິຫານພອດໄດ້, ເດີນເງິນເປັນລະບຽບ, ມີວິໄນໃນການເທຣດ, ບໍ່ໂອເວີເທຣດ, ເຮົານັ້ນຈະມີກຳໄລ. ໂອເຄ, ຊຶ່ງສະເຕັບແລກໃນການເຂົ້າເທຣດເນາະ, ລັກສະນະຂອງ Moving Average ຊີ້ຂຶ້ນໄປດ້ານເທິງແນວນີ້ເນາະ, ໄມ້ແລກເຮົາຈະເປີດອໍເດີບາຍຂຶ້ນໄປເນາະທຸກຄົນເນາະ, ເພາະວ່າແນວໂນ້ມຕະຫຼາດຍັງເປັນຂາຂຶ້ນຢູ່. ເຊິ່ງເຫັນໄດ້ວ່າແທ່ງທຽນແດງເກີດການປະຕິເສດລາຄາຈາກດ້ານລຸ່ມ, ເຊິ່ງອາດຈະເຂົ້າສູ່ແນວໂນ້ມຂອງຕະຫຼາດກຳລັງເປັນຂາຂຶ້ນເນາະ. ແທ່ງທຽນແດງບໍ່ສາມາດຫຼຸດເສັ້ນ Moving Average ລົງໄປໄດ້. ສະນັ້ນໃນເມື່ອທີ່ຫຼຸດ Moving ບໍ່ໄດ້, ຕະຫຼາດມີໂອກາດທີ່ຈະຜັກດັນລາຄາຂຶ້ນໄປຕໍ່, ເຊິ່ງໄມ້ນີ້ເຮົາເປີດໄປທີ່ 30 ດອນເນາະ. ດຽວເບິ່ງກັນວ່າ ການທີ່ເຮົາວິເຄາະຕະຫຼາດແບບນີ້ແລ້ວເຂົ້າອໍເດີ ເຮົາຈະມີວິນເຣດສູງບໍ່, ເຮົາຈະຊະນະຕະຫຼາດໄດ້ຫຼາຍສ່ຳໃດເນາະ, ດຽວເບິ່ງກັນ. ໂອເຄ, ຄ່ອນຂ້າງວ່າຂຶ້ນສູງເນາະທຸກຄົນເນາະ, ລັກສະນະແບບນີ້ຄ່ອນຂ້າງວ່າວິນເນາະ, ໝັ້ນໃຈໄດ້ເລີຍຖ້າວ່າຂຶ້ນຍາວໆແບບນີ້. ໂອເຄ, ປັດຈຸບັນນີ້ເຮົາຕ້ອງມາເບິ່ງກັນອີກເທື່ອໜຶ່ງວ່າ ຈຸດເນີ້ຍແມ່ນແນວຕ້ານໃນອະດີດເປັນສອງກະເນາະ, ເຊິ່ງກະ ຫຼືວ່າຈຸດແລກດ້ານເທິງສູງສຸດ, ຈຸດທີສອງທີ່ມັນສ້າງ all time high ໃໝ່ ແຕ່ບໍ່ສາມາດຜ່ານໄດ້. ສະນັ້ນກໍລະນີທີ່ມັນຕິດຖານແນວຕ້ານແລ້ວ, ສິ່ງໜຶ່ງທີ່ເຮົາຄວນຈະເຂົ້າຄື ເຮົາຄວນຈະເຂົ້າເຊລເນາະ. ໂອເຄ, ໄມ້ນີ້ຂາຍລົງມາເນາະ. ເປັນຫຍັງເຮົາເພິ່ງຂາຍລົງມາ? ເພາະວ່າເສັ້ນ Moving ຊີ້ຂຶ້ນໄປຢູ່. ຢ່າລືມວ່າແນວຕ້ານນີ້ມີສ່ວນທີ່ສຳຄັນເຮັດໃຫ້ຕະຫຼາດບໍ່ສາມາດຂຶ້ນຕໍ່ໄດ້ເນາະ. ສະນັ້ນຕະຫຼາດມີໂອກາດທີ່ຈະລ່ວງລົງມາເນາະ. ດຽວເບິ່ງກັນວ່າລາຄາຈະໄປຕໍ່ຈັ່ງໃດ. ດຽວເຮົາຈະປັນກຳໄລ 160 ເນີ້ຍ ອາດຈະໄປສູ່ 200 ກໍໜ້າຈະພໍແລ້ວສຳລັບໃນມື້ນີ້ເນາະ. EP ນີ້ອາດຈະບໍ່ໄດ້ເອົາຫຼາຍສຳລັບກຳໄລ. ດຽວເບິ່ງກັນວ່າຈະຈົບແດງແດ່ບໍ່. ໂອ້ຍ ລົງມາຕິດເສັ້ນລາຄາໜ້ອຍໜຶ່ງເນາະ. ສັງເກດເຫັນວ່າເສັ້ນລາຄາຢູ່ຈຸດນີ້ເນາະ. ດຽວຈະຫຍໍ້ໃຫ້ເບິ່ງ. ເສັ້ນລາຄານ້ອຍໆເນາະ. ໂອເຄ, ສະນັ້ນພາດປຸບ ວິທີການຂອງເຮົາຄື ເຮົາຈະເພີ່ມຈຳນວນເມັດເງິນລົງໄປ ຈາກ 30 ບໍ່ວິນ ເຮົາຈະໄປຢູ່ທີ່ 60 ເນາະ. ໂອເຄ, ດຽວໄປທີ່ 65 ດຽວຄູນຂຶ້ນໄປນິດໜຶ່ງເນາະ, ແຕ່ວ່າເຮົາຈະບໍ່ໂອເວີເທຣດເກີນໄປ ເພາະວ່າດຽວພໍຈະແຕກ. ໂອເຄ, ລັກສະນະນີ້ ມາຂາຍອີກລອບໜຶ່ງເນາະ, ຂາຍອີກລອບໜຶ່ງ. ເພາະວ່າດ້ານເທິງ ຢ່າລືມວ່າດ້ານເທິງ ເຮົາມອງນຳກັນທີ່ດ້ານເທິງ ຄືບໍລິເວນທີ່ເປັນແຖວຕ້ານ ຖານຕ້ານຂອງຕະຫຼາດ. ນີ້ເມື່ອທີ່ຕະຫຼາດຂຶ້ນໄປແຕະຖານທີ່ຄົນຕ້ອງການຂາຍໃນລາຄານັ້ນແລ້ວ ຕະຫຼາດມີໂອກາດທີ່ຈະລົງມາ, ມີສິດທີ່ຈະເທຂາຍລົງມາ. ອັນນັ້ນຄືວິທີການເບິ່ງມຸມມອງຕະຫຼາດໃນສະໄຕຂອງຕົວເອງເນາະທຸກຄົນເນາະ. ກະເອົາໄປປັບໃຊ້ໄດ້ສຳລັບຜູ້ໃດທີ່ຕິດຕາມຊ່ອງຕົວເອງເນາະ ແລະກະເບິ່ງເປັນແນວທາງໃນການເທຣດ, ສາມາດທີ່ຈະປັບຈູນກັນໄດ້. ໂອເຄ, 1 ວິສຸດທ້າຍ. ປັດຈຸບັນນີ້ມາເຊັກກຳໄລຄືນວ່າເຮົາຮອດ 200 ແລ້ວບໍ່ເນາະ. ໂອເຄ, 223 ລະເນາະ, 223 ລະ. ແຕ່ວ່າເຮົາໄດ້ກຳໄລມາຢູ່ໜ້ອຍດຽວເນາະ, 30-40 ນີ້ແຫຼະ ສຳລັບໃນລອບນີ້. ມາເບິ່ງອີກຈຸດໜຶ່ງທີ່ຄິດວ່າຈະເປັນໂອກາດເປັນໄປໄດ້ ຄືໂຊນດ້ານເທິງເນີ້ຍ ເຮົາເອີ້ນວ່າໂຊນຂອງແນວຕ້ານນັ້ນແຫຼະ, ໜຶ່ງຈຸດ ສອງຈຸດ ທີ່ລາຄາມາແຕະໃນ ນະ ປັດຈຸບັນນີ້ເນາະ. ສະນັ້ນໄມ້ນີ້ ການທີ່ເຮົາຈະເຂົ້າອໍເດີເນາະ, ດຽວເຮົາຈະເຂົ້າໄປ 39 ເນາະ. ໂອ້ຍ ບໍ່ທັນເນາະ, ທີແລກວ່າຈະເຊລລົງມາ ວ່າຈະເຂົ້າ 39 ແລ້ວເຊລລົງມາ ພໍດຽວປາຍມັນ 99 ເນາະ, ເຮົາຈະໄປ 39. ເຫັນບໍ່? ລ່ວງລົງມາເລີຍ. ຈັ່ງໃດກໍຕາມ ເຮົາບໍ່ທັນໃນໄມ້ນີ້, ແຕ່ສິ່ງໜຶ່ງຢາກໃຫ້ຫຼາຍໆຄົນເຂົ້າໃຈຄື ມອງວ່າດ້ານເທິງເນີ້ຍຄືໂຊນຂອງແຮງຂາຍ ຫຼືວ່າໂຊນຂອງແນວຕ້ານ. ຖ້າວ່າແຮງຊື້ບໍ່ຫຼາຍພໍ ລາຄາຈະລ່ວງລົງມາເນາະ. ອັນນີ້ຄືກົນລະຍຸດທີ່ເຮົາຄວນໃຊ້ໃນການເທຣດ ແລະ ເປັນສິ່ງທີ່ຖືກຕ້ອງໃນການທີ່ວ່າເຮົາເຂົ້າມາທຳກຳໄລເນາະ. ແຕ່ວ່າລາຄາຜັນຜວນແຮງເນາະ. ປິດແດງໜ້ອຍດຽວເນາະ, ເກືອບເນາະ. ຖ້າເຮົາເຂົ້າທັນ ກໍຄືໄມ້ນີ້ເຮົາຈະໄດ້ກຳໄລມາ, ແຕ່ບໍ່ເປັນຫຍັງເນາະ. ທຸກຄົນຜິດພາດໄດ້ເນາະ, ແຕ່ວ່າເສຍດາຍເນາະ, ເສຍດາຍ. ດຽວມາລະເບິ່ງອໍເດີໃໝ່, ເບິ່ງນຳກັນເລີຍວ່າ ຈຸດດ້ານເທິງນີ້ເຮົາຍັງຕີວ່າເປັນແນວຕ້ານຢູ່. ສະນັ້ນ ໃນອໍເດີນີ້ ການທີ່ເຮົາຈະເຂົ້າອໍເດີ ຄື ຕົວນີ້ຍັງມອງໃນການຂາຍອີກລອບໜຶ່ງກ່ອນເນາະ, ຂາຍອີກລອບໜຶ່ງກ່ອນ ກ່ອນທີ່ຈະໄປໃນຮູບແບບໃໝ່, ຂາຍອີກລອບໜຶ່ງກ່ອນ. ດຽວເບິ່ງກັນວ່າ ອໍເດີນີ້ຈະສາມາດກົດລາຄາໄດ້ບໍ່ເນາະ. ຖາມວ່າສ່ຽງບໍ່? ຄ່ອນຂ້າງວ່າສ່ຽງ ເພາະວ່າແທ່ງທຽນແດງລົງມາປິດເອົາໄສ້ກ່ອນໜ້າ. ຖ້າວ່າປິດໄສ້ແລ້ວ ເປີເຊັນຕໍ່ໄປທີ່ຕະຫຼາດຈະເປັນ ຄືອາດຈະເປັນຂຽວເນາະ. ແຕ່ຈັ່ງໃດກໍຕາມ ເພາະວ່າເຮົາຍັງມອງວ່າບໍລິເວນນີ້ຄືໂຊນຂອງແນວຕ້ານຢູ່, ສະນັ້ນເຮົາກໍຍັງ follow sell ຫຼືວ່າ follow ທີ່ຂາຍກ່ອນເນາະ ໃນການເທຣດ. ດຽວເບິ່ງກັນວ່າຈະຈົບແດງງາມໆໄດ້ບໍ່? ຍໍລາຄາຢູ່ເດ້ເນາະ. ໂອເຄ ສະນັ້ນສຳລັບໃນມື້ນີ້ ດຽວມາເບິ່ງກຳໄລນຳກັນວ່າຕົວເອງທຳເງິນຈາກ BX Trade ໄປໄດ້ຢູ່ 260 ໂດລາເນາະ, ປະມານ 5 ລ້ານສຳລັບໃນມື້ນີ້. ຮູ້ສຶກວ່າມື້ນີ້ກຳໄລຫຼາຍກວ່າທຸກໆມື້ໃນເດືອນນີ້ເນາະ, ມື້ນີ້ກຳໄລຫຼາຍກວ່າໝູ່. ເຊິ່ງອັນນີ້ກໍເປັນອີກລອບໜຶ່ງທີ່ມາແບ່ງປັນໃຫ້ກັບຄົນສ່ວນຫຼາຍທີ່ຄິດວ່າຕົວເອງເທຣດບໍ່ເກັ່ງ ແລ້ວບໍ່ມີທັກສະໃນການເທຣດ, ລອງເອົາສະກິລເທຣດຂອງຕົວເອງໄປປັບໃຊ້ແລ້ວເບິ່ງ, ບາງທີມັນອາດຈະເໝາະກັບເຈົ້າໃນການເທຣດເນາະ. ຫຼັກການງ່າຍໆຄື ໜຶ່ງ ໃຊ້ moving average, ສອງ ເຮົາຮູ້ຈັກຖານແນວຮັບແນວຕ້ານເນາະ, ສາມ ເບິ່ງແທ່ງທຽນການປະຕິເສດລາຄາຫຼາຍໆຈຸດ ເອົາມາເປັນອົງປະກອບໃນການຕັດສິນໃຈໃນການເຂົ້າເທຣດ ໃນການທີ່ຈະໃສ່ເມັດເງິນລົງໄປ. ເຮົາຕ້ອງໝັ້ນໃຈ ແລະ ກ້າທີ່ຈະສ່ຽງເຖິງຈະໄດ້ເນາະ. ສະນັ້ນ ສຳລັບຜູ້ໃດຄິດວ່າ ໂອເຄ ຂ້ອຍຍັງບໍ່ມີຄວາມຮູ້ຫຼາຍພໍຢາກຈະເທຣດ ຫຼືວ່າຂ້ອຍບໍ່ມີທັກສະໃນການເທຣດ, ຂ້ອຍຢາກຈະເລີ່ມຕົ້ນຈັ່ງໃດເນາະ, ເຂົ້າມາຮຽນໃນ Ami Trade Academy ໄດ້. ໂຕເອງມີການນຳພາເທຣດ, ປັດຈຸບັນນີ້ນຳເທຣດປົກກະຕິ ແລະ ກະຈະສອນເດືອນໜຶ່ງອາດຈະເປັນປະມານຫ້າຄອສ ທີ່ແບ່ງລົງໄປສອນເນາະ, ແຕ່ວ່າຈະເລີ່ມຕົ້ນໃນໄວໆນີ້. ສຳລັບຜູ້ໃດຢາກສຶກສາ ຫຼືວ່າຢາກເຂົ້າມາເບິ່ງໄດ້, ເຂົ້າມາສຶກສາກັບຕົວເອງໄດ້ໃນເລື່ອງຂອງການເທຣດ. ແຕ່ຢ້ຳວ່າ ຖ້າຫາກເຈົ້າບໍ່ມີຄວາມຮູ້, ເງິນທົດລອງເປັນສິ່ງທີ່ສຳຄັນ ແລະ ເໝາະສົມກັບເຈົ້າ. ຖ້າວ່າເຈົ້າບໍ່ເທຣດເງິນທົດລອງໃນເມື່ອທີ່ບໍ່ມີຄວາມຮູ້, ຂ້ອຍຄິດວ່າມັນເປັນສິ່ງທີ່ບໍ່ຄວນເຮັດເລີຍ ຖ້າວ່າເຈົ້າຈະເອົາເງິນຈິງມາເທຣດເລີຍເນາະ. ສະນັ້ນ ໃນມື້ນີ້ເຮົາຟັນທົງກຳໄລໄດ້ຈາກເທັກນິຄໍທີ່ຝຶກຝົນມາເນາະ. ຂ້ອຍເຊື່ອວ່າໃນການໃຊ້ moving average ຄູ່ກັບແນວຕ້ານ ມືໃໝ່ ຫຼືວ່າຄົນທີ່ກຳລັງມອງຫາເທັກນິກຢູ່, ມັນເປັນສິ່ງໜຶ່ງທີ່ຕອບໂຈດຫຼາຍໆ ໃຫ້ກັບຫຼາຍໆຄົນສ່ວນໃຫຍ່ ແລະ ມີໂອກາດທີ່ຈະທຳກຳໄລຈາກຕະຫຼາດໄດ້ຫຼາຍເນາະ. ສະນັ້ນ ສິ່ງນີ້ມາແບ່ງປັນໃຫ້ກັບຫຼາຍໆຄົນທີ່ຢູ່ໃນຊຸມຊົນຄຣິບໂຕ, ໃນຊຸມຊົນເທຣດເດີຂອງພວກເຮົາ ທີ່ປັດຈຸບັນນີ້ກຳລັງສຶກສາ ແລະ ກໍລົງທຶນຢູ່ເນາະ. ໂອເຄ ສຳລັບໃນ EP ນີ້ກໍປະມານນີ້. ດຽວລໍຕິດຕາມ EP ຖັດໄປເນາະ, ກົດຕິດຕາມ ແລ້ວກໍກົດໃຈ ກົດໄລໃຫ້ແດ່. ດຽວ ເພາະວ່າຊ່ວງນີ້ຄລິບຄ່ອນຂ້າງວ່າບໍ່ຂຶ້ນຟີດເນາະ. ສະນັ້ນ ຖ້າວ່າທຸກຄົນເຫັນຄລິບນີ້ມີປະໂຫຍດ ຢ່າລືມກົດຕິດຕາມໄວ້. ດຽວ EP ໜ້າມາພົບກັນໃໝ່ ສຳລັບໃນການແຊແນວທາງໃນການເທຣດ. ຫວັງວ່າທຸກຄົນນັ້ນຈະເອົາເທັກນິຄໍຂອງຂ້ອຍເນີ້ຍໄປປັບ ແລ້ວກໍທຳເງິນໄດ້ກຳໄລຄ່ອນຂ້າງວ່າຫຼາຍ ແລ້ວເຮົາຈະໂຕໄປພ້ອມກັນໃນເລື່ອງຂອງການເທຣດເນາະ.